ປຽກໝົດເລີຍບາດນີ້ພີ່ນ້ອງເອີຍ. ລາວເຮັດເອົາສະບູສະມັນໃສ່ຄັກແນ່ ມັນກໍເຫຼື້ອມມາບມາບແລ້ວອັນນີ້ເນາະ. ໂອ້ ງາມເດ້ພີ່ນ້ອງເອີຍ ເຮືອນນີ້ເນາະ. ມື້ນີ້ເຫັນຊ່າງໄຟເພິ່ນເດີນເພນພານຢູ່ເນາະ. ໂດຍ. ກຳລັງຊິມີໄຟຕົວະສະບັດນີ້ເນາະ. ໂດຍ. ມີແຕ່ໂຕນີ້ ມັນດອກປຸ້ມ ມັນງ່າຍ ມັນຂາດ ເຮົາໃສ່ໄດ້. ປ່ຽນມາ ປ່ຽນເອງກໍໄດ້ເນາະ. ແມ່ນ. ຊື້ແຕ່ຫົວນີ້ມັນສົບເຂົ້າ ແລ້ວກໍຫັນຈອດໆໄດ້ເລີຍ. ໃໝ່ອີກ. ຕ້ອງໄລ່ເປັນຈຸດອີກ. ແມ່ນ. ໂອ້ ແບບນັ້ນພີ່ນ້ອງ. ເຮົາເຮັດຢູ່ພຸ້ນເດ້ ເປັນ 5 ລ້ານ 5 ຕ້ອງໄລ່ລວມໝົດ. ອັນນີ້ກໍຕ້ອງເບິ່ງ ເຈົ້າຊິເອົາໄປຕາລາງໜຶ່ງ ນອກໜຶ່ງ ໃນມີໃນຫ້ອງໃນຫຍັງອີກ ກະວ່າກັນໄປອີກເນາະ. ວ່າກັນໃໝ່. ອ່ະເນາະ ຕັດພາບມາທາງພີ້ ພີ່ນ້ອງເອີຍ ບັນຍາກາດຄຶ້ມຟ້າຄຶ້ມຝົນຄືເກົ່າມື້ນີ້ ຫຼັງຈາກມື້ວານນີ້ ປາໂທ້ ພາຍຸເຂົ້າພີ່ນ້ອງເອີຍເນາະ. ຖະຫຼົ່ມບ້ານສະກີພີນ ຫຼັງຄາເປີດໄປຫຼາຍຫຼັງພີ່ນ້ອງເອີຍ ວານນີ້ເນາະ ຢູ່ສະກີພີນໃຫຍ່. ປາໂທ້ ເຮືອນນ້ອງນ້ຳດີທໍ່ສົມບູນແບບມື້ວານນີ້ພີ່ນ້ອງ. ຈັ່ງຊັ້ນແຫຼະ ໂອ້ຍເນາະ ຈັກຊິເປັນແນວໃດແລ້ວ. ອັນນີ້ປະຕູປະຕ່າງສຳເລັດຮຽບຮ້ອຍ ທ່ວງທັນເວລາພໍດີວ່າຊັ້ນຊະເນາະ. ອ່ະ ຕັດພາບມາບັດທີນີ້ເຫັນທາງອ້າຍຊ່າງໄຟເພິ່ນເນາະ. ອ້າຍ ສະບາຍດີອ້າຍ. ສະບາຍດີເນາະ. ເນາະ ມາເບິ່ງໄຟນີ້ບໍ່? ແມ່ນ. ໂອ້ ພໍດີທາງບ່າວຍາວເພິ່ນບໍ່ພີ່ນ້ອງເອີຍ ມີງົບເຂົ້າໄຟເນາະ. ແມ່ນ. ແນວໃດແດ່ອ້າຍເນາະ ຂັ້ນຕອນມັນນີ້ຕ້ອງຖ້າຫຍັງແດ່ບາດນີ້? ບໍ່ໄດ້ຖ້າຫຍັງແຫຼະ ມີແຕ່ຖ້າກົງເຕີ ຄັນວ່າຕົກລົງແລ້ວກໍຖ້າກົງເຕີມາ. ຈັກມື້ ຈັກມື້ກົງເຕີ? ຈັກແຫຼະ ບໍ່ຮູ້ຈັກຄືກັນ. ມັນຕ້ອງເບິ່ງນຳອັນນ່າ ຊ່າງເພິ່ນອີກເນາະ. ແມ່ນ. ບໍ່ຮູ້ຈັກຄືກັນແຫຼະ ກົງເຕີມາຊິມາຍາມໃດ ຊິໄດ້ໄວກໍໄດ້. ໂອ້ ສະແດງວ່າອ້າຍມາແມ່ນເບິດເລີຍແຖວໆນີ້ເນາະ. ມີແຕ່ອ້າຍນີ້ ເຂດນີ້ເນາະ. ເພາະວ່າເຮືອນນ້ອງວິກໍລາວ ເຮືອນນ້ອງປາກໍລາວນີ້ເນາະ ແລ້ວກໍເຮືອນໃຜອີກ ເຮືອນນ້ອງແຊກໍແມ່ນລາວນີ້ບໍ່? ແມ່ນ ແມ່ນໝົດ. ໂອ້ ພີ່ນ້ອງເອີຍເນາະ ຖືວ່າຄຸມຢູ່ໃນເຂດນີ້ກໍວ່າແມ່ນເດ້ນີ້ເນາະ ເຂົ້າຟືນເຂົ້າໄຟນີ້ພີ່ນ້ອງ. ເຂດນີ້ເຂດສູນເມືອງນອງ. ອໍ. ເຂດເຮົາສູນເຊໂປນ. ໂດຍ ໂດຍ. ແຕ່ວ່າຢູ່ໃສກໍໄດ້. ອ່ະ ມື້ນີ້ມາພົບພໍ້ກັບກົມການໄຟຟ້າເພິ່ນເດີ ມື້ນີ້ພີ່ນ້ອງເອີຍເນາະ ປະຈຳຢູ່ເມືອງເຊໂປນ. ອ້າຍ ອັນ ຄົນບ້ານ ອັນ ບ້ານໃດ? ເມືອງຈັນ. ບ້ານເມືອງຈັນ. ແມ່ນ. ຄົນຢູ່ແຖວນີ້ເລີຍເນາະ ນີ້ເນາະ. ຢູ່ໃສກໍໄດ້. ເຂົ້າອັນລາຊະການໂຕນີ້ອັນດົນແລ້ວບໍ່ອ້າຍ? 10 ປາຍປີແລ້ວ. 10 ກວ່າປີແລ້ວ. ແມ່ນ. ໂອ້ 13 ປີ 14 ປີ. ໂດຍ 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 ຖືວ່າມີປະສົບການໂຊກໂຊນຫຼາຍເຕີບເນາະ ພີ່ນ້ອງເນາະ ໂຊກໂຊນຢູ່ ກ່ຽວກັບໄຟກັບຫຍັງນີ້ແຫຼະ ວ່າຊັ້ນຊະເນາະ. ເຄີຍບໍ່ອ້າຍ ເຄີຍມີບັນຫາບໍ່ ເວລາເຂົ້າຟືນເຂົ້າໄຟແລ້ວມັນຊັອດຈັ່ງຊັ້ນຈັ່ງຊີ້ ເຄີຍມີບໍ່? ເພາະວ່າເຮົາຮູ້ຈຸດມັນແຫຼະເນາະ. ແມ່ນ ມັນຊິຄ່ອຍຊັອດ. ຢ້ານວ່າ ຢ້ານແບບວ່າ ເຄີຍແບບວ່າມັນເຄີຍພາດເຄີຍຫຍັງຫັ້ນນະ. ບໍ່. ຍັງບໍ່ເຄີຍເນາະ. ຢ້ານໄຟດູດໄຟຫຍັງຊີ້ນະ ບໍ່ເຄີຍໂຕນີ້ເນາະ. ປະມານເທົ່າໃດອ້າຍ ອັນກົງເຕີ? ເຕີເຫິງຫັ້ນ. ແມ່ນ ກົງເຕີນີ້ນະ. ໂຕນີ້ປະມານ 5 ລ້ານ. ມັນ 5 ລ້ານ. ລະບົບດຽວໄປ ມັນຍາກ. ນ້ອຍຫຼາຍກໍຍາວ ລະບົບດຽວ ແພງກໍຕາມຫັ້ນ. 5 ລ້ານເນາະ. ແມ່ນ. ລວມເບິດເລີຍບໍ່ 5 ລ້ານນີ້? ແມ່ນ. ມີແຕ່ກະດານອັນໜຶ່ງ ດອກສອງອັນ. ໂອ້ ຄັນວ່າເຮົາເພີ່ມໄປອີກ ມັນກໍເພີ່ມໄປອີກເນາະ. ເພີ່ມອີກ ແລ້ວຈະເພີ່ມມັນຕາລາງ ແມ່ນ ໃນຫ້ອງຊີ້ເນາະ. ແມ່ນ. ເພີ່ມໃໝ່ອີກ. ຕ້ອງໄລ່ເປັນຈຸດອີກ. ແມ່ນ. ໂອ້ ແບບນັ້ນພີ່ນ້ອງ. ເຮົາເຮັດຢູ່ພຸ້ນເດ້ ເປັນ 5 ລ້ານ 5 ຕ້ອງໄລ່ລວມໝົດ. ອັນນີ້ກໍຕ້ອງເບິ່ງ ເຈົ້າຊິເອົາໄປຕາລາງໜຶ່ງ ນອກໜຶ່ງ ໃນມີໃນຫ້ອງໃນຫຍັງອີກ ກະວ່າກັນໄປອີກເນາະ. ວ່າກັນໃໝ່. ແລ້ວກະເລີນສາຍ ອັນຫຍັງເພິ່ນເອີ້ນ ປັກສາມຕາ ແຕ່ລະຈຸດອີກເນາະ. ເຈົ້າຢາກໃຫ້ມັນຫຼາຍຈຸດກະຊິເພີ່ມໄປຕາມນັ້ນເນາະ. ແມ່ນ ແມ່ນ. ໂອ້ ໂດຍ ໂດຍ ພີ່ນ້ອງເອີຍ ກະຊິລາວໆແລ້ວນີ້ ຫຼັກເລີ່ມຕົ້ນນັ້ນ 5 ລ້ານເນາະ. ແມ່ນ. 5 ລ້ານນີ້ຄືສອງດອກກະດານ ພີ່ນ້ອງເອີຍເນາະ ປັກສຽບປັກຫຍັງຫັ້ນແຫຼະ ກະຊິປະມານນັ້ນເນາະ. ເອົາ ຕອນນີ້ກໍຍັງຖ້າທາງນັ້ນຢູ່ພີ່ນ້ອງເອີຍເນາະ. ອັນມາຄົນດຽວບໍ່ອ້າຍ? ແມ່ນ. ມາຜູ້ດຽວເນາະ. ໂອ້ຍ ດີໃຈນຳນ້ອງເພິ່ນເດ້ພີ່ນ້ອງເອີຍ. ມາ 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 ໄປກິນເຂົ້ານຳກັນພຸ້ນເນາະ. ພໍດີບ່າວບຸນເພິ່ນກິນເຂົ້າຢູ່. ກິນແລ້ວ. ຮຽບຮ້ອຍແລ້ວເນາະມື້ນີ້ເນາະ. ຮຽບຮ້ອຍ. ເຂົ້າເດີພີ່ນ້ອງເດີ. ອັນ ຖ້າຫຍັງຊະອ້າຍບາດນີ້? ຖ້າລົມເບິ່ງເລື່ອງໄລ່ຄິດໄລ່ຫຍັງນີ້ບໍ່? ບໍ່ ເຮົາຊິລົມນຳເຂົາ. ອັນນັ້ນເຈົ້າຊຸດແລ້ວກໍແລ້ວ. ໂດຍ ອັນ ບໍ່ ເພາະວ່າຍາວເພິ່ນຊິມາຢູ່. ຕົກລົງແລ້ວກໍຕົກລົງ ຕົກລົງວ່າເທົ່ານັ້ນເທົ່ານີ້ແຫຼະ ກໍແມ່ນໂອເຄເນາະ. ແຕ່ເຮົາເອົາເອກະສານໃຫ້ເຂົາປະຈຳກາໃຫ້. ໂອ້ ລາວມາ ອັນ ມາເບິ່ງມາຕົກລົງກັນວ່າໂອເຄບໍ່ ລາຄານີ້ລາຄານີ້ເນາະ. ແມ່ນ. ມາໄລ່ເບິ່ງຊິຈັກຈຸດຈັກຈຸດນະເນາະ. ໂອ້ ແມ່ນ ເອກະສານ. ໂດຍ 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 ພີ່ນ້ອງເອີຍ. ເອົາຊະເນາະ ລໍທາງ ເພື່ອຊິ ຄັນບໍ່ ຍັງບໍ່ໄດ້ຕົກລົງເລີຍ ຊິແລ່ນແລກເອກະສານກໍບໍ່ໄດ້ ຊິໄປຫາທາງໃສ. ເຮົາແລ່ນເພື່ອແລ້ວກໍແລ້ວ. ໂດຍ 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 ໂດຍ. ເພື່ອມາກໍ ມີແຕ່ເຮົາມາຕິດຕັ້ງເລີຍເນາະ. ແມ່ນ. ມັນກໍຕ້ອງໃນຫ້ອງນີ້ສອງ ນີ້ສາມ ຢູ່ໃນຂ້າງໃນນີ້ສາມ ຂ້າງນອກໜຶ່ງ ຕາລ່າງໜຶ່ງ ເປັນສີ່ ສີ່ ຫ້າເນາະ ເປັນຫ້າ ເປັນຫ້າ ຫ້າດອກນະ. ບັດເຮືອນຄົວເດ້ຊະ? ເຮືອນຄົວດຽວໃຫ້ເພິ່ນວ່າກັນໂຕນະ ດຽວໃຫ້ເພິ່ນແລ່ນເອົາ ເພິ່ນຊື້ມາໃຫ້ໃໝ່ກໍໄດ້ດອກໂຕນັ້ນ ເຮືອນຄົວນະ. ເອົາສະເພາະໂຕນີ້ກ່ອນ ບ່າວຈັນຄິດເບິ່ງນີ້ ຫ້ອງລາວມີສອງຫ້ອງເນາະ ຕ້ອງມີແລ້ວສອງດອກ ແລ້ວກະໂຕຫ້ອງໂຖງຫັ້ນດອກໜຶ່ງ ແລ້ວກະຢູ່ນອກຫັ້ນດອກໜຶ່ງ ຕາລ່າງດອກໜຶ່ງນະ ຫ້າເນາະ ຫ້າຈຸດ ຫ້າຈຸດ ກະດານໄຟກະຕາມປັກສຽບແຕ່ລະຫ້ອງຫັ້ນແຫຼະ ປັກສຽບສາມຕານະ ມັນກະຕ້ອງມີຫ້ອງໂຖງຫ້ອງໜຶ່ງ ແລ້ວກະມີແຕ່ລະຫ້ອງນະ ຫ້ອງ ຢ່າງລະຫ້ອງນະ ຕາມແຕ່ເຈົ້າຂອງເລີຍ. ແລ້ວກະທາງນອກນີ້ອັນໜຶ່ງນະ ພີ່ນ້ອງເອີຍເນາະ ກະຢາກໃຫ້ມັນມີທຸກຈຸດນັ້ນແຫຼະ ເພື່ອສຽບໂທລະສັບເພິ່ນວ່າຊັ້ນຊະເນາະ. ກະຊິປະມານນັ້ນແຫຼະ ອ້າຍ ໃຫ້ເຮົາເວົ້າໃຫ້ກະໄດ້ໂຕນີ້ ເພາະວ່າທາງບ່າວຍາວເພິ່ນເປັນຜູ້ຮັບຜິດຊອບໂຕນີ້ ພີ່ນ້ອງເອີຍເນາະ. ເອົາ ຖ້າເພິ່ນແປັບໜຶ່ງຊະອ້າຍເນາະ ດຽວຈັ່ງເຂົ້າໄປເບິ່ງໄປລົມນຳກັນອີກເນາະ. ເອກະສົງເອກະສານຫຍັງຄົບບໍ່ ມີແລ້ວບໍ່ ພີ່ນ້ອງເອີຍ ໃບສຳມະໂນຄົວເພິ່ນຢູ່ຫັ້ນເນາະ. ເຈົ້າວ່າບໍ່ມີຊ້ຳບໍ່ຈັກ ສ່ວນຫຼາຍຢູ່ທາງພີ້ຈະບໍ່ຄ່ອຍມີເດ້ ບາງຄອບຄົວ ເປັນແບບວ່າຢູ່ແບບ ຢູ່ນຳດິນນຳຫຍ້າຊື່ໆໄດ້ ບາງຄົນກໍໄດ້ ພີ່ນ້ອງເອີຍເນາະ. ເອົາ ຖາມເບິ່ງເພິ່ນອີກ ມີຢູ່ບໍ່ເນາະ. ໄຄຢູ່ເນາະອ້າຍເນາະ ມັນບໍ່ໄກປານໃດເນາະ. ມັນບໍ່ໄດ້ຕໍ່ເສົາ ມີແຕ່ຊົ່ວດຽວລົງນີ້ໄປພີ້ເລີຍເນາະ. ກົງເຕີເພິ່ນກໍຊິປະໄວ້ຢູ່ນີ້ເລີຍເນາະ ແມ່ນບໍ່? ພີ່ນ້ອງເອີຍ ເອົາເນາະ ກໍຖືວ່າເກີນຄວາມຄາດໝາຍ ພີ່ນ້ອງເອີຍ ສຳລັບບ້ານເຮືອນຊານຂອງທາງນ້ອງນ້ຳເນາະ ພີ່ນ້ອງເນາະ. ນ້ອງນ້ຳເຮືອນເຊ ພີ່ນ້ອງເອີຍເນາະ ຮູ້ຈັກນ້ອງເພິ່ນແຕ່ກີ້ ບັດທີນີ້ ປາໂທ້ເນາະ ຊິເອີ້ນນ້ອງນ້ຳເຮືອນງາມໄດ້ບັດນີ້ ພີ່ນ້ອງເອີຍເນາະ. ເຮືອນເຊບໍ່ແມ່ນອີກແລ້ວເນາະ. ໂອ້ຍ ລາວເຮັດຫຍັງເດ້ຫັ້ນ ພີ່ນ້ອງ ຈວກໆຢູ່ ປາໂທ້ ໂອ້ຍ ຝົນລ້າງມື້ວານນີ້ຍັງບໍ່ພໍບໍ່ນ້ອງ? ພີ່ນ້ອງເອີຍ ສະບາຍດີ ສະບາຍດີເດີເນາະ. ໂອ້ຍ ພີ່ນ້ອງເອີຍ ເຮືອນມັນກໍບໍ່ເກົ່າບໍ່ລົງຈັກເທື່ອແລ້ວອັນນີ້ເນາະ. ລາວລ້າງເຮືອນລາວມື້ນີ້ ພີ່ນ້ອງ. ໂອ້ ເນາະ ລ້າງເຮືອນໜ້ອຍເດີ. ເອົາເນາະ ດຽວຂຶ້ນເບິ່ງກ່ອນແຖວບາດນີ້ ກໍບໍ່ກ້າເອົາເກີບຂຶ້ນນະບາດນີ້ ພີ່ນ້ອງເອີຍເນາະ. ເພາະວ່າ ອັນ ລາວ ອັນນັ້ນແຫຼະ ນີ້ ບັນໄດນີ້ ສ່ວນໂຕຂອງບ່າວຈັນນີ້ງາມ ພີ່ນ້ອງເອີຍ ເພາະວ່າມັນບໍ່ຊັນເກີນໄປ ແລ້ວກໍບໍ່ລອຍເກີນໄປເນາະ ແລະໄລຍະຫ່າງຂອງຊົ່ວກະບໍ່ຕ່ຳບໍ່ສູງວ່າຊັ້ນຊະ. ປາໂທ້ ສະບາຍດີອີກຮອບໜຶ່ງເດີນ້ອງເດີ. ໂອ້ຍ ຄືເຮັດຄັກແທ້ອັນນີ້ເນາະ ລ້າງປຽກເບິດເລີຍບາດນີ້ ພີ່ນ້ອງເອີຍ. ລາວເຮັດເອົາສະບູສະມັນໃສ່ຄັກແນ່ ມັນກໍເຫຼື້ອມມາບໆແລ້ວອັນນີ້ເນາະ. ລ້າງຄັກແບບນີ້ແລ້ວ ບໍ່ໃຫ້ເອົາເກີບຂຶ້ນເດີບາດນີ້ເດີເນາະ ແຕ່ລະຄົນເດີ. ຕ້ອງເອົາເກີບໄວ້ຕາລ່າງເນາະ. ມາ ໄປ ມານ້ອງລະ ອັນຂໍໄມ້ແດ່ນ້ອງລະເນາະ. ໂຕ ພີ່ນ້ອງເອີຍເນາະ ຄືໄຫຼໄຂ່ຍ້ອຍທາງລາວກໍໄດ້ພີ່ນ້ອງ. ໂທ້ ເອົາຫຍັງໃສ່ອັນນີ້ຈຶ່ງເປັນປວກໆນີ້? ອັນນີ້ ເຈົ້າເອົານ້ຳແພັບບໍ່? ບໍ່ ບໍ່ໄດ້ໃສ່ ບໍ່ໄດ້ໃສ່ຫຍັງເລີຍ ແຕ່ວ່າມັນເປັນປວກໆເນາະ. ໂດຍ. ລ້າງສະເພາະອັນທາງນອກເນາະ. ໂດຍ. ທາງໃນບໍ່ລ້າງກະຢ່າບໍ່? ບໍ່ລ້າງກະຢ່າເນາະ. ຄ່ອຍລ້າງ ແລ້ວຈັ່ງຄ່ອຍລ້າງນຳຫຼັງເນາະ. ເພາະວ່າຍັງເຂົາຍັງຢາກເຮັດຢູ່ນັ້ນ. ເພິ່ນຍັງຊິເຮັດອີກຢູ່. ເບິ່ງສຽງໄອ້ຕໍ່ໃຫ້ສຸດເລີຍ. ແມ່ນແລ້ວ ມັນ ອັນນ່າ ໄມ້ເຊລາຍັງຢູ່ເດ້ ເພາະວ່າໃຫ້ມັນເປັນຫ້ອງໃຜຫ້ອງລາວໂລດ ມັນຈັ່ງບໍ່ລວມກັນເນາະ. ຄືຊິບໍ່ໄດ້ເຮັດດອກວ່າ ອັນວ່າ ອັນເພດານເນາະ ບໍ່ມີ ບໍ່ໄດ້ເຮັດດອກເນາະ. ສ່ຳນີ້ກໍໂອເຄແລ້ວເນາະ. ບາງຄູ່ບາງຄົນເພິ່ນວ່າບໍ່ຕໍ່ຂຶ້ນກໍໄດ້ ຍັງຊິເຮັດເພດານຢູ່ວ່າຊັ້ນ. ເອົ້າ ມາແຕ່ໃສ? ເອົາ ແຕ່ວ່າຟັງສຽງເຈົ້າອີກແດ່ເນາະ ພີ່ນ້ອງເນາະ. ໂອ້ ງາມເດ້ພີ່ນ້ອງເອີຍ ເຮືອນນີ້ເນາະ. ມື້ນີ້ເຫັນຊ່າງໄຟເພິ່ນເດີນເພ່ນພ່ານຢູ່ເນາະ. ໂດຍ. ກຳລັງຊິມີໄຟຕົວະສະບັດນີ້ເນາະ. ໂດຍ. ຊິມີຟືນມີໄຟໃຊ້ແລ້ວບາດນີ້ພີ່ນ້ອງເອີຍເນາະ. ທາງໃຜກໍມາແຈ້ງຂ່າວດີເຈົ້າ? ບ່າວສຽງກະແຈ້ງ ບ່າວຍາວກະແຈ້ງ. ມາທັງສອງທາງເລີຍບາດນີ້. ໂດຍ. ເອົາແລ້ວພີ່ນ້ອງ ບ່າວຍາວແຈ້ງກ່ອນ. ບ່າວສຽງແຈ້ງຕາມຫຼັງ. ບ່າວສຽງແຈ້ງນຳຫຼັງ. ໂດຍ. ວ້າຍ ບາດນີ້ພີ່ນ້ອງເນາະ ມັນຊົນກັນຕົວະສະບາດນີ້. ແບ່ງເຮັດແນວອື່ນເນາະ ຜູ້ໜຶ່ງເນາະ. ແມ່ນ. ເພາະວ່າຖາມທາງຊ່າງເພິ່ນແລ້ວ ເມື່ອກີ້ນີ້ເພິ່ນບອກວ່າປະມານ 5-6 ລ້ານນີ້ແຫຼະ ລາວວ່າເນາະ. ນຳບ່າວຍາວນີ້ຄືຊິພໍພີ່ນ້ອງເອີຍ ຄ່າໄຟເນາະ. ເຫຼືອນຳບ່າວສຽງນີ້ກໍເອົາໄວ້ເຮັດເຮືອນຄົວເນາະ. ໂດຍ. ຫຼືວ່າຫ້ອງກຸ້ງຫ້ອງຄົວກໍວ່າກັນອີກ. ໂຕເນາະ ອັນນີ້ເຈົ້າກໍເຊັດອີກບໍ່ນີ້? ເຊັດແລ້ວ. ຕົວເຫຼື້ອມມາບໆ ພີ່ນ້ອງເອີຍເນາະ. ມັນປິກ ນີ້ແຫຼະເຮືອນອັນຜູ້ສາວພີ່ນ້ອງເອີຍເນາະ ເພິ່ນບໍ່ປ່ອຍໃຫ້ມັນອັນວ່າເກົ່າເດ້ເນາະ. ຄືຊິດຸຢູ່ເບິ່ງນ້ອງເພິ່ນນີ້ພີ່ນ້ອງເອີຍເນາະ ຄືຊິດຸອັນເຮັດຢູ່. ນີ້ ອັນນີ້ເປັນໝ່ອງວາງຂວດນ້ຳ ບີບນົງບີບນ້ຳກໍໄດ້. ມື້ວານນີ້ ໂອ້ຍ ພີ່ນ້ອງເອີຍເນາະ. ເອີ ຝົນມື້ວານນີ້ກະໜ່ຳຫວັ່ນໄຫວເນາະ. ຫຼາຍຄູ່ຫຼາຍຄົນເພິ່ນກະຄອມເມັນມາຢູ່ພີ່ນ້ອງເອີຍເນາະ. ຕັດຂອບວົງກົບດ້ວຍສີຂາວນີ້ ມັນຢາກຄ້າຍໆກັບ ມັນຢາກເວົ້າພາສາບ້ານໆເຮົາ ຄືວ່າມັນຄືລາວວ່າຊັ້ນເນາະ. ແຕ່ວ່າງາມເນາະພີ່ນ້ອງເນາະ ກະງາມໆ. ແຕ່ວ່າຖ້າເປັນທາງຝັ່ງໄທເພິ່ນນີ້ຊິເອົາເປັນສີເຂັ້ມນະ ສີນ້ຳຕານເຂັ້ມເລີຍ ເພິ່ນວ່າຫັ້ນນະ. ແຕ່ກະຄວາມມັກຂອງຄົນເນາະນ້ອງເນາະ. ໂດຍ. ສ່ຳໃດອັນໃດກະງາມເບິດເນາະ. ແມ່ນ. ນີ້ກະຖືວ່າສຸດໆແລ້ວເນາະ. ໂດຍ. ເຮືອນເຈົ້າເນາະ. ງາມສຸດແລ້ວ. ມີໝ່ອງນັ່ງດົງນັ່ງດິນ ມີໝ່ອງຮັບຄົງຮັບແຂກ. ຍາມມື້ຂຶ້ນເຮືອນຂຶ້ນຊານກະ ໂອ້ຍ ພີ່ນ້ອງເອີຍ ນີ້ເອົາຄູ່ຄົນມານັ່ງເນາະ ພັກຄົງພັກຜ່ອນຢູ່ຫ້ອງໂຖງເນາະ. ກິນເຂົ້າແລ້ວມື້ນີ້? ກິນແລ້ວ. ກິນກັບຫຍັງ? ຕົ້ມຫອຍ. ຕົ້ມຫອຍ? ໂດຍ. ໂອ້ ຫອຍຫຍັງ? ຫອຍອັນກົ້ນແຫຼມໆນັ້ນບໍ່? ບໍ່ຮູ້. ຫອຍຫຍັງ? ຫອຍແບບ ຫອຍຕາມເອົາ ເອົານຳໜອງ ເອົານຳໜອງ. ຫອຍຈູບ ຫອຍນີ້ເຮົານີ້ເນາະ. ໂດຍ. ພີ່ນ້ອງ ຊ່າງບໍ່ມາມື້ນີ້ເນາະ? ມື້ອື່ນຊ່າງບໍ່ມາ. ມື້ນີ້ລາວໄປເຮັດ ເພິ່ນໄປເຮັດອັນນັ້ນ ຫ້ອງນ້ຳ. ຈັກຫ້ອງນ້ຳໃຜບໍ່ຮູ້. ເຮັດຫ້ອງນ້ຳກ່ອນມື້ນີ້. ມື້ອື່ນເພິ່ນຊິມາເລີ່ມເຮັດໂຕຖານບັນໄດນີ້ເນາະ. ໂດຍ. ຊາຍຊິເອົາມາແຕ່ໃສ? ໃຜອັນມາແຈ້ງໄດ້ບໍ່? ໃຜຊິເອົາມາ? ຊາຍກັບແຮ່? ບ່າວສຽງ. ບ່າວສຽງບໍ່? ໂດຍ. ພີ່ນ້ອງເອີຍ ກະດີອົກດີໃຈນຳນ້ອງເພິ່ນເນາະ. ຟ້າໃສໄຟສະຫວ່າງ ເຮືອນກະງາມ ບາດນີ້ພີ່ນ້ອງເອີຍເນາະ. ຫຼັງເອີງເຕິງຢູ່. ໂອ້ ຄົນກະງາມໄດ໋ມື້ນີ້. ໂອ້ ໂອ້ຍເນາະ ໄປເຮັດຫຍັງມາມື້ນີ້ເຮີ? ເຮັດອ່ອງຕ່ອງຢູ່ມື້ນີ້. ຜິດປົກກະຕິເດີມື້ນີ້ເດີ. ພີ່ນ້ອງເອີຍ ເນາະ ບຸນສິນບໍ່ມີຢູ່ແຖວບ້ານເຈົ້າເນາະ ແບບວ່າບຸນແຈກບຸນຫຍັງບໍ່ມີ? ບໍ່ມີ. ເນາະ ຢາກອັນນັ້ນຢູ່ເດ້ພີ່ນ້ອງເອີຍເນາະ ງຽບເຫງົາຢູ່ເດ້ແຖວບ້ານເພິ່ນ ເພາະວ່າເປັນຮີດ ເພິ່ນຖືຮີດບໍ່ຄືບ້ານເຮົາ. ຖ້າບ້ານເຮົານີ້ ໂອ້ຍ ເຮືອນບຸນ ເຮືອນດີຜີຕາຍນີ້ເນາະ ອັນນີ້ມີແຕ່ງານດອງເນາະ. ໂດຍ. ແລ້ວກໍເຮືອນດີ ບຸນບໍ່ມີພີ່ນ້ອງເອີຍ ບຸນສະເພາະບຸນກໍບຸນແບບເປັນຈຸດໃຫຍ່ໆເນາະ ເປັນບຸນບ້ານດົງບໍ່ ເຊໂປນບໍ່ ພຸ້ນແຫຼະເນາະ. ບໍ່ມີ. ອັນນີ້ເປັນບຸນບ້ານດົງ. ເພາະວ່າເພິ່ນເປັນ ຊາຍແດນ ຜູ້ໄທທາງນັ້ນ ອັນນີ້ທາງນີ້ອັນຊົນເຜົ່າເນາະ. ອ້າຍ ເອົາເນາະ ຖານບັນດົງບັນໄດແລ້ວ ເຂົ້າຟືນເຂົ້າໄຟແລ້ວ ກະຫາມື້ຫາວັນແລ້ວບາດນີ້ເນາະ ນ້ອງເນາະ. ໂດຍ. ຂຶ້ນເຮືອນໄດ້ນີ້ພີ່ນ້ອງເອີຍ. ມື້ໃດເດ້ພີ່ນ້ອງເອີຍເນາະ. ຍັງບໍ່ຮູ້. ເອົາເວລາເໝາະເຈາະກັນນີ້ເດີເນາະ. ທີມງານຂຶ້ນມາຄົບກັນເບິດຄູ່ຄູ່ຄົນ ຈັ່ງເອົາພີ່ນ້ອງເອີຍເນາະ ມັນຈັ່ງມ່ວນ. ຄົນເບິດບ້ານນີ້ແຫຼະ ຕຳເບິ່ງນີ້ພີ່ນ້ອງເອີຍເນາະ. ໝູ່ກໍໝູ່ຫຼາຍຊ້ຳເນາະ ມີແຕ່ຜູ້ສາວຊ້ຳໝູ່ກໍ. ໂດຍ. ສາວເພັດ ສາວຫຼ້ານ້ອຍ ສາວເພັນ ສາວອີ່ຫຍັງເກາະ ສາວເຮງເນາະ. ໂດຍ. ຍັງຫຼາຍຢູ່. ຫຼາຍບໍ່? ໂດຍ. ຫຼາຍ. ຍັງມີອີກຢູ່ບໍ່ໝູ່ເຈົ້າ? ຍັງຫຼາຍແຖວບ້ານນີ້. ຢ້ານເຂົາບໍ່ໄປ ແບບເຂົາອັນນັ້ນ ເຂົາບໍ່ຢາກໄປ ບໍ່ຢາກເຂົ້າກອງ. ໝູ່ຫຼາຍຢູ່ຊະພີ່ນ້ອງເອີຍ ໝູ່ເພິ່ນກໍໄດ້ເນາະ. ບໍ່ໄດ້ເຂົ້າໂຮງຮຽນເນາະເຈົ້າເນາະ? ບໍ່ໄດ້ເຂົ້າ. ໃຫຍ່ມາກໍບໍ່ໄດ້ເຂົ້າເລີຍ? ໂດຍ. ຫຼິ້ນໂທລະສັບເປັນແລ້ວບໍ່? ເກັ່ງຢູ່ບໍ່? ຍັງ. ຍັງຢູ່. ແຕ່ກໍພໍໄດ້ຢູ່ເນາະ. ໂດຍ. ແຕ່ວ່າເວລາຄົນຂຽນຫຍັງມາກໍບໍ່ເປັນເນາະ? ບໍ່ເປັນ. ນອກຈາກອັດສຽງມາໄດ້ບໍ່? ໄດ້. ເຟສເຈົ້ານີ້ໃດກໍເຟສເຈົ້າ? ຊື່ເຟສ? ຮູ້ແລ້ວຍັງຢາກຖາມ. ເອົ້າ ຂ້ອຍບໍ່ຮູ້ເດ້ ເຟສເຈົ້າຊື່ຫຍັງ? ເບິ່ງແລ້ວມື້ນັ້ນ. ແມ່ນບໍ່? ແມ່ນ. ບ່າວຈັນເບິ່ງຢູ່ພຸ້ນ ຕອນບ່າວຈັນເມືອຕອນເຮົາພັກລະໄມ້ນັ້ນ. ລືມແລ້ວ ມີໄອເດຍກໍພີ່ນ້ອງເອີຍເນາະ. ເຮົາເປັນເພື່ອນກັນແລ້ວບໍ່? ຍັງ. ຍັງເນາະ. ໂດຍ. ເນາະ ເອົາ ພີ່ນ້ອງເອີຍ ດຽວຊິແອັດເປັນໝູ່ນ້ອງເພິ່ນກ່ອນ ພໍໄດ້ສ່ອງເບິ່ງນ້ອງເພິ່ນບັດເຮືອນຊານແລ້ວເນາະ. ອະນາຄົດເພິ່ນຊິເປັນແນວໃດ ໄດ້ລູກໄດ້ຜົວບ້ານໃດເນາະ ຊິມາກິນອັນຊີ້ນງົວນຳ. ບໍ່ມີດອກ ຢ່າວ່າ ຢ່າເອົາຄູ. ຢູ່ນຳພໍ່ນຳແມ່ກ່ອນເນາະນ້ອງເນາະ. ໂດຍ. ຊານ້ອງນີ້ກໍຍັງບໍ່ໄດ້ຄິດບໍ່? ຍັງ. ຍັງຢູ່ເນາະ. ໂດຍ. ຍັງຢາກຊ່ອຍວຽກຊ່ອຍງານພໍ່ແມ່ກ່ອນເນາະ. ໂດຍ. ມັນບໍ່ຫຼ້າບໍ່ລົງດອກພີ່ນ້ອງເອີຍ ລູກຜົວນະເນາະ. ນ້ອງກໍອາຍຸຫາກະ 20 ປີພີ່ນ້ອງເອີຍເນາະ. 20 ກວ່າປີໜ້ອຍໆໜຶ່ງ ຍັງມີເວລາອີກຫຼາຍເນາະ. ໂດຍ. ຄືອ້າຍນີ້ 30 ປາຍ ເອົາຄອບຄົວຕອນນັ້ນຈັກປີຢູ່ພີ່ນ້ອງເອີຍເນາະ 20 ກວ່າປີຄືກັນໄດ໋ເນາະ. ເພາະວ່າຫາກະຢູ່ນຳລູກນຳເມຍມານີ້ປະມານ 9 ປີນະ ປະມານນັ້ນ ແຕ່ງງານມາຫາກະໄດ້ 9 ປີໜຶ່ງ ກະຊິປະມານ 20 ກວ່າປີນີ້ແຫຼະ ວ່າຈັນເອົາເມຍເນາະ ປະມານ 20 ກວ່າປີ. ຫາວຽກຫາງານເຮັດແຫຼະບາດນີ້ເດີ. ໂດຍ. ເນາະ ເຮັດວຽກຫຍັງເດ້ພີ່ນ້ອງ ມີແຕ່ໄປເຮັດໄຮ່ເດ້ຊ່ວງນີ້ເນາະ. ແມ່ນ ມີແຕ່ໄປປູກມັນ. ປູກມັນ ປູກເຂົ້າເນາະ ຊ່ວງນີ້ເນາະ. ໂດຍ. ອ່ະ ນີ້ແຫຼະກະຊ່ອຍເຫຼືອຕົວເອງໄປນ້ອງເອີຍ ບາດນີ້ເນາະ. ໂດຍ. ເຮືອນຊານມີແລ້ວກະມີແຕ່ຫາຢູ່ຫາກິນພໍເນາະ. ໂດຍ. ຫາເຮັດຫາສ້າງ ຕົກແຕ່ງເອົາ ປູກຜັກປູກຫຍ້າ ປູກຕົ້ນດອກໄມ້ເດີເນາະ. ໂດຍ. ວ່າຊິແກ່ຕົ້ນໄມ້ມາໃຫ້ຢູ່ ແຕ່ວ່າມັນຕ້ອງໄດ້ລົງໄປສະຫວັນພຸ້ນພີ່ນ້ອງເອີຍ ມາຮອບໜ້າຮອບໃນພຸ້ນແຫຼະ. ມີໂອກາດແລ້ວຊິເອົາຖົງຫໍ່ອັນດອກມັນຄັກແນ່ກ່ອນນະ ຢ້ານໃບມັນອັນນັ້ນ ເພາະວ່າເພິ່ນເພາະກິ່ງ ແລ້ວເພື່ອເຮົາແລ່ນມາຮອດພີ້ລະໃບມັນອັນນັ້ນເບິດ ໃບຫ່ຽວເບິດ ມັນເພື່ອມາຮອດຫັ້ນນະເນາະ. ດຽວຊິຫາວິທີຄຸມອີ່ຫຍັງເອົາໃຫ້ນ້ອງເພິ່ນກ່ອນພີ່ນ້ອງເອີຍເນາະ. ເອົາ ມື້ນີ້ຂໍສະແດງຄວາມດີໃຈນຳອີກເດີ. ໂດຍ. ໄດ້ໄຟເນາະ ມື້ນີ້ເນາະ. ໂດຍ. ເພິ່ນກຳລັງຊິມາເດີນໄຟໃຫ້ພີ່ນ້ອງເອີຍ ຊ່າງເພິ່ນມາຈ້ອງໆມອງໆຢູ່ມື້ກີ້ນີ້ເນາະ. ອ່ະ ໂດຍ ຈັ່ງໃດກໍຟ້າໃສໄຟສະຫວ່າງບາດທີນີ້ພີ່ນ້ອງເອີຍເນາະ. ໂອ້ຍ ເອົາ ຂອບມົກຂອບໃຈເບິດສູ່ຄູ່ສູ່ຄົນແດ່ເນາະ ທີ່ເພິ່ນ ໂດຍ ຊ່ອຍເຈົ້າເຂົ້າມານີ້ພີ່ນ້ອງເອີຍເນາະ. ຂອບໃຈທາງຜູ້ໃຫຍ່ໃຈດີເດີ ສູ່ຄູ່ສູ່ຄົນ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບຢ່າໃຫ້ມີ ຄວາມໄຂ້ຢ່າໃຫ້ໄດ້ ສາທຸ. ແລະ ຂອບໃຈນຳທີມງານນຳເດີ ໝົດສູ່ຄູ່ສູ່ຄົນ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ມີ ຄວາມໄຂ້ຢ່າໃຫ້ໄດ້ ສາທຸ. ໂດຍເນາະ ຂອບໃຈຫຼາຍໆເດີເນາະ. ອ່ະ ພີ່ນ້ອງເອີຍເນາະ ນ້ອງເພິ່ນກໍໄດ້ແຕ່ເຮືອນແຕ່ຊານນີ້ແຫຼະ ກັບນີ້ນີ້ແຫຼະ ແຕ່ວ່າມຸງຫຼັບມຸງນອນຍັງເນາະນ້ອງເນາະ. ໂດຍ ນີ້ກໍເອົາໃຊ້ໂຕເກົ່າໄປກ່ອນ ພີ່ນ້ອງເອີຍ ຫາຊ້ຳຫາໄດ້ຫາມີເນາະ. ມື້ເຄື່ອງຂຶ້ນເຮືອນຂຶ້ນຊານກໍຈັກຊິມີຫຍັງແດ່ແຫຼະເນາະ ໝໍ້ແຫກແຕກກະໂປະ ນ້ອງເພິ່ນກໍຈັ່ງວ່າກັນອີກໂຕນັ້ນພີ່ນ້ອງເອີຍເນາະ. ເຄື່ອງຄວງສົມມາຂຶ້ນເຮືອນໃນນະ ເປັນສາດເປັນໝອນເນາະ. ໂດຍ ສາດໝອນໝອນມຸ້ງ. ເອົ້າ ສ່ຳນີ້ກໍຖືວ່າ ໂອ້ຍ ພີ່ນ້ອງເອີຍເນາະ ສົມຄວນລະ ນີ້ກໍໄດ້ເນາະ. ເອົາ ໄປກ່ອນບັດນີ້ນ້ອງ. ໂດຍ ດີໃຈນຳ ສະບາຍດີເນາະ. ເອົາ ເບິ່ງປັດກວດຖ້າອີກພີ່ນ້ອງເອີຍເນາະ. ໂອ້ ມື້ວານນີ້ຝົນກະໜ່ຳຍັງບໍ່ພໍຢູ່ ມາມື້ນີ້ລາວປັດອີກພີ່ນ້ອງເອີຍ ມື້ນີ້ເນາະ. ກ້ຽງກ້ອຍປາດນີ້. ແຕ່ວ່າຢາກນີ້ ມີແຕ່ຂໍ ແຕ່ລະຄູ່ແຕ່ລະຄົນເພິ່ນກໍຢາກອັນຕຳໜິໝ່ອງນີ້ແຫຼະເນາະ ໝ່ອງທີ່ວ່າມັນລະບຽງມັນອອກມາແລ້ວ ຝົນສາດເຂົ້າມັນປຽກວ່າຊັ້ນ. ເອົ້າ ຈັ່ງໃດກໍໄດ້ຢູ່ດອກພີ່ນ້ອງເອີຍ ຝົນກໍ ມັນກໍບໍ່ໄດ້ຢູ່ນຳເຮົາຕະຫຼອດເນາະ. ສັກປະມານ 2-3 ເດືອນ ລະດູຝົນ ນອກນັ້ນກໍຊິເປັນພວກລະດູຮ້ອນ ລະດູໂພນ ລະດູໜາວ ວ່າຊັ້ນຊະ. ເອົາ ພີ່ນ້ອງເອີຍ ເອົາ ອ້າຍເນາະ ດຽວຖ້າລົມນຳເຈົ້າຂອງເງິນເພິ່ນເດີ ວ່າເພິ່ນຊິໃສ່ ຄືເຮົາເວົ້າຫັ້ນແຫຼະເນາະ ຫ້າດອກ ພໍດີເໝາະ ໃນນອກຕະລຸ່ມຕະລ່າງ ແລະ ໄລ່ເບິ່ງພີ່ນ້ອງເອີຍ. ຫຼອດໄຟຊິເອົາເປັນຫຼອດປຸ້ມບໍ່ ຫຼືວ່າມີແຕ່ນິຍົມໂຕນີ້ແຫຼະຄຸມື້ນີ້. ມັນອັນນ່າ ມັນປ່ຽນງ່າຍອີກ ແລ້ວກະມັນຮຸ່ງ ເພາະວ່າເປັນ LED ແລ້ວກະທົນປະຢັດອີກພີ່ນ້ອງ ປະຢັດ ປະຢັດໄຟ ສະບາຍ. ສ່ວນຫຼາຍເຂົ້າເຮືອນນີ້ ເຂົ້າໃຫ້ໃຜນີ້ມີແຕ່ແບບນີ້ເນາະ ອ້າຍເນາະ. ມີແຕ່ໂຕນີ້ ມັນດອກປຸ້ມ ມັນງ່າຍ ມັນຂາດເຮົາໃສ່ໄດ້. ປ່ຽນມາ ປ່ຽນເອງກໍໄດ້ເນາະ. ແມ່ນ ຊື້ແຕ່ຫົວນີ້ມັນສົບເຂົ້າ ແລ້ວກໍຫັນຈອດໆໄດ້ເລີຍ. ງ່າຍແລ້ວກໍ ສາຍດອກນັ້ນ ສາຍຍາວ ອັນນັ້ນດອກຍາວນັ້ນມັນກໍຍາວ. ຈັກກໍແລ້ວແລ້ວ. ໂດຍ ແມ່ນແຫຼະ ມັນຕ້ອງໄດ້ບິດໄດ້ຫຍັງແດ່ພີ່ນ້ອງເອີຍ ທາງນັ້ນເນາະ. ເອົາ ໂອເຄ ໂອເຄ ດຽວໃຫ້ທາງອັນຜູ້ຮັບຜິດຊອບເພິ່ນມາດຳເນີນຕໍ່ພີ່ນ້ອງເອີຍ. ທາງເຮົາກໍຂໍສະແດງຄວາມດີໃຈນຳເນາະ ພີ່ນ້ອງເນາະ. ກະຂອບບຸນຂອບຄຸນເບິດສູ່ຄູ່ສູ່ຄົນຫັ້ນແຫຼະເນາະ ທີ່ເຂົ້າຕິດຕາມ ແລະກະຊື່ນຊອບນ້ອງເພິ່ນເນາະ ເກີດໃຫ້ມີເຮືອນມີຊານ ມີບ້ານ ມີຟືນມີໄຟ ມາພ້ອມກັນລາວວ່າພີ່ນ້ອງເອີຍ. ບ່າວຍາວກະແຈ້ງ ບ່າວຊຽງກະແຈ້ງລາວວ່າ. ໂອ້ ຊົນກັນບາດນີ້ ໄຟມັນຊັອດເດີພີ່ນ້ອງເອີຍ. ໄປເນາະ ມື້ນີ້ລາກ່ອນພີ່ນ້ອງ ສະບາຍດີ ສະຫວັດດີ.